ເພິ່ນປົງມື້ໃດຊະ? ມື້ອື່ນບໍ່? ມື້ອື່ນແຫຼະເຂົາປົງ. ປົງມື້ອື່ນກໍແມ່ນມື້ຮືເນາະ. ໂດຍ. ມື້ຮືຊ່າງມາດຳເນີນການຕໍ່. ໂດຍ. ແບບເຮັດແຕ່ຕອນນີ້. ໄປເຫັນເປັນໄດ້ເຈືອງຄັກຢູ່ບໍ່? ດີໃຈແຮງ. ເນາະ ອັນນີ້ບໍ່ແມ່ນເວົ້າໄດ໋ ເຮືອນຫຼັງນີ້ນີ້ໃຜກໍຊົມໄດ໋. ໂດຍ. ຈະເປັນໜຶ່ງດຽວທີ່ເຂດເຊໂປນເມືອງນອງນີ້ ທີ່ຊຸມອ້າຍເຮັດໃຫ້ນີ້. ຄິດແບບ ໂອ້ຍ ຄັນຫາເອງແມ່ນກະຄົງຊິຄືບໍ່ໄດ້ຊ່ຳນີ້ດອກ. ປະມານຫຼັງນີ້ກະດີໃຈແຮງແລ້ວ. ອັນເຮືອນຫັ້ນບໍ່? ໂດຍ ເຮືອນ. ຄິດວ່າໄດ້ຊ່ຳໝ່ອງຢູ່ອັນຫຼັງກະຕູບນີ້ກໍຖືວ່າສຸດແລ້ວເນາະ. ໂດຍ. ສຳລັບເຈົ້າຄິດອັນນີ້ເນາະ. ໂດຍ. ແຕ່ວ່າພໍ ມາສ່ອງເບິ່ງກ່ອນພີ່ນ້ອງເອີຍເນາະ ສຳລັບທາງສວນຜັກຂອງປູກຂອງຝັງຂອງທາງນ້ອງອອນເນາະ. ໂອ້ ນີ້ແຫຼະພີ່ນ້ອງເນາະ ຮູ້ຈັກຄິດ ຮູ້ຈັກທຳ ຮູ້ຈັກສ້າງ ຮູ້ຈັກປູກ ຮູ້ຈັກຝັງ ເພື່ອອະນາຄົດວາງແຜນເນາະ. ຖືວ່າດີພີ່ນ້ອງເນາະ ເພາະວ່າເປັນຫຍັງພີ່ນ້ອງເອີຍ ເປັນຜັກຕ່າງໆນີ້ ຂອງທີ່ເຮົາໃຊ້ຈຳເປັນຕ້ອງກິນຫຼັກຊຸມື້ ແລ້ວກະຄ້າຂາຍຢູ່ໃນຕະຫຼາດເນາະ ຖືວ່າລະດັບໜຶ່ງເລີຍໄດ໋ນີ້ພີ່ນ້ອງເນາະ. ສຳລັບທາງເປັນພວກຜັກຂອງປູກຂອງຝັງນີ້ເນາະ ໃຜໄປຕະຫຼາດຕະລີ ຫຼືວ່າຕະຫຼາດເຊົ້າຕະຫຼາດແລງ ນີ້ຢູ່ໃນກິນນີ້ຕ້ອງຊື້ພີ່ນ້ອງເນາະ ເປັນຜັກບົ່ວ ຜັກກາດ ຜັກສະຫຼັດຫຍັງຕ່າງໆ ຜັກຫອມ ອັນນີ້ຕ້ອງຕິດໂຕມາໄວ້ຢູ່ແລ້ວເນາະພີ່ນ້ອງ ໃນຄອບໃນຄົວ. ເອົາ ອັນນີ້ກໍຂໍຊື່ນຊົມສຳລັບທາງສວນຜັກຂອງທາງນ້ອງອອນເນາະພີ່ນ້ອງເນາະ ໄດ້ປູກໄປ ເຖິງລາວຈະຍາກຢູ່ພີ່ນ້ອງເນາະ ລູກເຕົ້າກໍສາມສີ່ຄົນ ກໍແບ່ງມາເຮັດທາງນີ້ນຳເນາະ ແລ້ວກໍປູກ ເຮັດສວນມັນນຳ ແລ້ວກໍຫາຊ່ອນປູຊ່ອນປາໃນຄອບໃນຄົວກັບພີ່ນ້ອງເນາະ ຊ່ອຍ ຖືວ່າເປັນຫົວໜ້າຄອບຄົວ ຫຼືວ່າເປັນແມ່ທີ່ດີ ເປັນອີກຄອບຄົວ ຫຼືວ່າເປັນອີກເຂດໜຶ່ງເນາະພີ່ນ້ອງເນາະ. ກໍເລີຍໃຫ້ທາງບ່າວຊຽງ ແລ້ວກໍທາງທີມງານ ແລ້ວກໍທາງພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ໃຈບຸນຕິດຕາມເນາະພີ່ນ້ອງເນາະ. ເພາະວ່າຄວາມຂະຫຍັນນັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກໍຢູ່ສວນເນາະ ສວນຂອງທາງນ້ອງອອນ ຫຼືວ່າທາງນ້ອງສອນນີ້ແຫຼະພີ່ນ້ອງເນາະ. ສວນມັນ ສວນກ້ວຍເນາະ ກ່ອນໜ້ານີ້ກໍຮົກເຮື້ອພີ່ນ້ອງ ໄດ້ຈູດໄດ້ຕັດໄປກໍ ໂອ້ຍ ແປນແລ້ວບັດນີ້ພີ່ນ້ອງເນາະ. ເພາະວ່ານີ້ເປັນຫຍັງພີ່ນ້ອງເນາະ ກໍໄດ້ມາຢືນຢູ່ນີ້ກໍນີ້ແຫຼະເນາະ ເຮົາຢູ່ເຂດຂອງທາງອາເຈືອງ ເລື່ອງບ້ານເຮືອນຊານກໍຕິດຕາມເບິ່ງນຳກັນຍາວໆ ກໍເລີຍພ່ວງມານີ້ ບັດນີ້ພີ່ນ້ອງມາຕິດນຳກັນ ເຂດທີ່ເຮົາຕິດຕາມແດ່ນະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ກະເບິ່ງນຳກັນເນາະ. ດຽວຊິເຂົ້າໄປຫາທາງນ້ອງຮັງກ່ອນ ບັດນີ້ພີ່ນ້ອງເອີຍ. ທາງອາເຈືອງກໍຍັງບໍ່ທັນໄດ້ມາຢູ່ ເພາະວ່າໄປຊ່ອຍວຽກຊ່ອຍງານຢູ່ຄອບຄົວເນາະ ເຂົາເຈົ້າເສຍເນາະ ຫຼືວ່າເປັນປ້າ. ຈັກຊິມາຈັກໂມງແລ້ວພີ່ນ້ອງ ຊ່ອຍຄ່ຳລົງແລງແລ້ວ. ດຽວບໍ່ຊຽງກໍຊິເອົາຜັງຫຼັກມັນກ່ອນ ບາງເທື່ອຖ້າວ່າຊ່ອຍນ້ອງເພິ່ນໄດ້ເນາະ ຖ້າວ່າທາງອາເຈືອງຍັງບໍ່ທັນໄດ້ມາກໍຜັງຫຼັກໄຟ ເພາະວ່າຕໍ່ຟືນຕໍ່ໄຟມາຈາກອັນນີ້ແຫຼະພີ່ນ້ອງເອີຍເນາະ ຕໍ່ຈາກເຮືອນທາງພໍ່ທີ່ເຮົາຊື້ທີ່ດິນນຳລາວ. ເອົາ ຖ້າອາເຈືອງມາທັນກໍຊິໄດ້ຖາມເບິ່ງນຳກັນເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ ເປັນຍາດທາງພໍ່ ຫຼືວ່າທາງແມ່ ຜູ້ທີ່ລ່ວງລັບ ຜູ້ທີ່ເສຍໄປເນາະ. ແລ້ວກໍບ້ານເຮືອນຊານນີ້ກໍອາດຈະໄດ້ຍຸຕິຈົນເພິ່ນປົງແລ້ວພຸ້ນແຫຼະພີ່ນ້ອງເນາະ ຈົນໄປສົ່ງສະການເນາະ ຈົບຈາກພຸ້ນແລ້ວຈັ່ງຊິໄດ້ ຊ່າງເພິ່ນຈັ່ງຊິໄດ້ມາດຳເນີນການຕໍ່ອີກເນາະ ບ້ານເຮືອນຊານກະ. ເອົາ ອັນນີ້ເຮົາກໍບໍ່ຕິເນາະພີ່ນ້ອງ ບ້ານເຮືອນຊານ ແຕ່ລະຄອບແຕ່ລະຄົວ ແຕ່ລະບ້ານແຕ່ລະເມືອງ ມັນກະບໍ່ຄືກັນເນາະ ຕາມຮີດຄອງປະເພນີ ແລ້ວແຕ່ໃຜຊິຖືເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເຂົ້າມາໃໝ່ ມາຮັບມາຊົມໃນຕອນນີ້ ແລະ ເວລານີ້ເນາະພີ່ນ້ອງເນາະ. ພາບມືດ ຫຼືວ່າພາບສີເບີໆນີ້ກໍກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ມື້ນີ້ກໍເປັນມື້ວັນທີ 13 14 ແລ້ວພີ່ນ້ອງ ໃກ້ຈໍ້ຈີ້ເຂົ້າມາແລ້ວເນາະ ວັນປີໃໝ່ເດືອນໃໝ່. ໂອ້ຍ ເອົາ ຈັ່ງໃດກໍຂໍໃຫ້ຜ່ານພົ້ນປີນີ້ ແລະ ປີໜ້າຂໍໃຫ້ມີແຕ່ແນວດີໆເຂົ້າມາເດ້ບາດນີ້ພີ່ນ້ອງເນາະ. ແຕ່ວ່າປີ 2025 ນີ້ ຕາມທີ່ທາງບໍ່ຊຽງນີ້ຕິດຕາມມານີ້ພີ່ນ້ອງ ຖ້າເວົ້າໃນນາມກ່ຽວກັບ ໂລກເຮົາເນາະ ປີ 2025 ນີ້ ມີແຕ່ເລື່ອງແຕ່ລາວເລີຍພີ່ນ້ອງເນາະ ຖືວ່າຢູ່ເຢັນບໍ່ເປັນສຸກກໍວ່າໄດ້ເນາະ. ຄືໃນຕອນນີ້ແຫຼະພີ່ນ້ອງ ກະວິກິດເນາະ ຕອນນີ້ກະທັງຂະເໝນ ແລ້ວກະທັງໄທເນາະພີ່ນ້ອງເນາະ ກະມີແຕ່ເລື່ອງແຕ່ລາວປີ 2025 ນີ້ພີ່ນ້ອງ. ຈັ່ງໃດກໍຂໍໃຫ້ປີນີ້ແຫຼະພີ່ນ້ອງເນາະ ໃຫ້ຜ່ານພົ້ນໄປແລ້ວ ປີໜ້ານີ້ໃຫ້ມີແຕ່ແນວດີໆເນາະ. ເອົາງ່າຍໆຊະ ເລີ່ມຕົ້ນມີແຕ່ແນວດີໆເຂົ້າມາໃນຊີວິດ ແລະກະໃນຄອບຄົວເນາະພີ່ນ້ອງເນາະ ໃນໂລກເຮົານີ້ພີ່ນ້ອງເອີຍເນາະ. ເອົາ ເປັນກຳລັງໃຈໃຫ້ທຸກຄົນນະພີ່ນ້ອງເດີເນາະ ເຮັດວຽກເຮັດງານຢູ່ໃສກໍຕາມແຕ່ເນາະພີ່ນ້ອງເນາະ ຢູ່ເມືອງໃດແຂວງໃດຢູ່ໃສກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ກໍນີ້ແຫຼະພີ່ນ້ອງ ເຮົາກໍຕິດຕາມເບິ່ງນຳກັນເນາະ ເຂດຂອງທາງອາເຈືອງ ແຕ່ວ່າທາງນ້ອງເພິ່ນນີ້ກໍ ໂອ້ຍ ດີຫຼາຍພີ່ນ້ອງເນາະ ບຸນວາສະໜາມີໄດ໋ນີ້ເພິ່ນຮ້ອງນີ້ພີ່ນ້ອງເນາະ. ກໍຍັງບໍ່ທັນໄດ້ຖາມຄວາມຮູ້ສຶກຂອງທາງນ້ອງໆເພິ່ນຢູ່ພີ່ນ້ອງ ວ່າເປັນຈັ່ງໃດ ມາເຖິງໄດ້ຂັ້ນນີ້ສ່ຳໃດເນາະ ມັນເກີດຈາກສາເຫດແບບໃດ ທາງນ້ອງເພິ່ນນີ້ຊິຕອບຄວາມຮູ້ສຶກໄດ້ບໍ່ເນາະ ວ່າເປັນມາແບບໃດນະພີ່ນ້ອງເນາະ. ໄປ ດຽວເຂົ້າໄປຫາທາງນ້ອງຮັງກ່ອນບັດນີ້ພີ່ນ້ອງເນາະ ພຸ້ນນະ. ພີ່ນ້ອງເນາະ ພໍດີແລ້ວທາງອາເຈືອງກໍເດີນທາງມາພໍດີເນາະ ມາຖາມກ່ອນເນາະ ເປັນຈັ່ງໃດເດ້ ອາກາດກໍລົມໜາວ. ເອົາ ພົບພໍ້ກັນຄ່ຳແດ່ຈັກໜ້ອຍເນາະ. ໂອ້ຍ ໂດຍ ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ເບິ່ງຊະ ເອົາໄມຕິດກ່ອນຊະຈັກໜ້ອຍ ເອົາ ຖາມກ່ອນ. ເອົາ ມືດບໍ່ ບໍ່ໄດ້ເອົາອັນ ບໍ່ໄດ້ສຽບໄຟ ບໍ່ ຫຼອກປາກໄຟປົກກະຕິບໍ່ໄດ້ໃສ່ບໍ່? ບໍ່ເຖິງນະ ຖັງຫຼັກນີ້ນະນີ້ ຮູເກົ່າເດ້ ເຫັນບໍ່ ຮູເກົ່ານະ. ນີ້ ເອົາ ໃສ່ໂລດຮະ ເອົາສຽມມາຂຸດຊັ້ນກະ ບໍ່ໄດ້ ໂອ້ ເອົາສຽບບາດນີ້ ລອງສຽບເບິ່ງ ໄດ້ຢູ່ດອກ. ບໍ່ມີແລ້ວມື້ນີ້ ບໍ່ໄດ້ວ່າຊິຊື້ໜັງມາຈີ່ ບັດໄດ້ຍິນຂ່າວໂລດ ໂອ້ຍ ຜີຕາຍເນາະ. ບໍ່ຄືແລ້ວນີ້ວ່າ. ປາມືກ່ອນ. ໂດຍ ແຕ່ຫຼັກໆນີ້ຈະຫາໜູແຫຼະ. ເອົາ ເອົາ ລອງສຽບເບິ່ງບາດນີ້ ລອງສຽບກ່ອນ. ລົມມື້ນີ້ພີ່ນ້ອງເອີຍເນາະ ລົມເຢັນ ບາງມື້ກໍບໍ່ລົມ ບາງມື້ກໍລົມ ແລ້ວແຕ່ອາລົມເພິ່ນ. ໃຄຢູ່ ສາຍໄຟກໍແຂງຢູ່ເນາະ. ໃສ່ ບໍ່ແໜ້ນບໍ່? ໂອ້ຍ ດອກໄຟປາຕີ້ແລ້ວບາດນີ້ ມາມັບຢູ່. ເອີ ຫັ້ນ ມັນລົມເດ້ ປັກມັນຫຼວມ ປັກຫຼວມນີ້ນະ ນີ້ນະ ເບິ່ງແນ່ ມາມັບໆຢູ່ນີ້ ປັກມັນຫຼວມ. ໂອເຄ ອ່ະ ໄດ້ລະ. ເພາະວ່າເປັນຫຍັງຢາກໃຫ້ແຈ້ງແດ່ ອັນ ເຮົາຢູ່ນອກໝູ່ແດ່ເດ້. ໂດຍ ເຮົາຢູ່ນອກໝູ່ແລ້ວມັນມືດ ເພິ່ນວ່າຍັງໜັກໄປໜ້າເດ້. ໂດຍ ເຮົາຢູ່ນອກພີ້ ເຮົາແມ່ນແຈ້ງໄວ້ກ່ອນເນາະ. ໂດຍ ຄືວ່າອັນເຫັນໃນຄລິບບໍ່ໄດ້ວ່າເຈົ້າຂອງໄຟລາວມາຖາມບໍ່? ໂດຍ ລາວວ່າຈ່າຍແບບໃດ ຄລິບວ່າ? ໂດຍ ລາວວ່າ ບໍ່ ຄ່າໄຟເຮົາຈ່າຍກໍໄດ້ ແຕ່ວ່າຢາກຖາມທາງອ້າຍກ່ອນ. ແບບວ່າລາວວ່າຈ່າຍແນວໃດ ລາວວ່າຈ່າຍເປັນອາທິດ ຫຼືວ່າເປັນມື້ ລາວວ່າ ຈ່າຍຈົນບິນອອກມາພຸ້ນແລ້ວເນາະ ເພາະເຮືອນນີ້ກໍບໍ່ຊິແລ້ວ. ເອົາບອກລາວແບບນີ້ໂລດແລ້ວຫຼ້າເດີ. ໂດຍ ຈະ ບ່າວຈັນວ່າກໍ ບ່າວຈັນບອກວ່າກໍໃຫ້ແລ້ວເຮືອນກ່ອນ ຈຶ່ງຈ່າຍ ລາວຢາກເອົາເທົ່າໃດເທົ່າໃດ ກໍຢາກຮູ້ ຖາມລາວກ່ອນ. ບໍ່ ເອົາງ່າຍໆຊະ ຄືເດືອນນີ້ ເດືອນນັ້ນທີ່ຜ່ານມານີ້ລາວຈ່າຍແລ້ວແມ່ນບໍ່? ໂດຍ ໃຫ້ເຈົ້າຖາມ ເດືອນນີ້ເຈົ້າຈ່າຍແລ້ວ ເດືອນນີ້ນັ້ນ ດຽວເຮົາຮັບຜິດຊອບເບິດເລີຍ. ໂດຍ ໃນຄອບຄົວກໍໄດ້ ດຽວເຮົາຈ່າຍເອງ. ຢ້ານມັນແພ ງແຫຼະ ລາວຫຼາຍຄົນຕໍ່ ມັນບໍ່ຮອດລ້ານດອກຫຼາຍ. ໂດຍ ໃຫ້ເຈົ້າເວົ້າໄປໂລດ. ໂດຍ ດຽວເຮົາຊິຈ່າຍເອງກໍໄດ້ ດຽວທີມງານຊິຈ່າຍໃຫ້ ບໍ່ ບໍ່ຊຽງບອກເຈົ້າເດີ. ໂດຍ ຄືເລື່ອງໄຟນີ້ເຮົາບໍ່ຢາກໃຫ້ມີບັນຫາ. ໂດຍ ເພາະວ່າຈັ່ງໃດເຮົາກໍຕໍ່ນຳເພິ່ນຢູ່ແລ້ວນະ. ໂດຍ ເຮົາເວົ້າໃຫ້ເດັດຂາດໂລດ. ໂດຍ. ແຕ່ວ່າຂໍຢ່າງດຽວຄືເອົາບິນມາໃຫ້ເດີ. ໂດຍ. ເອົາບິນຄ່າໄຟນັ້ນມາໃຫ້ ດຽວເຮົາຈ່າຍໃຫ້. ໂດຍ. ດຽວບໍ່ຊຽງຈັດການ ດຽວອັນນີ້ໃຫ້ເນາະ. ໂດຍ. ດຽວທີມງານອັນນີ້ດອກ ບໍ່ຍາກດອກ ຄ້າຍໆວ່າເຮົາເອົານຳເພິ່ນຢູ່ແລ້ວ. ຊິໄປຈ່າຍໄປຍິບໄປຍ່ອຍຍັງຕິກ. ໂດຍ. ບໍ່ ໄປຊັ້ນເຮົາບໍ່ເຮັດແບບນັ້ນນະ ເຮົາບໍ່ຮູ້ວ່າຈັກຊິຈ່າຍແບບໃດເນາະ. ໂດຍ. ເອົາງ່າຍໆຊະ ລາວໃຊ້ນຳກັນຈັກຄົນເທົ່າໃດກໍບໍ່ ແລ້ວແຕ່ລາວ. ໂດຍ. ແຕ່ວ່າຄືຢູ່ໃນຊ່ວງເວລາທີ່ເຮົາສ້າງເຮັດເຮືອນນີ້ ເຮົາຂໍຮັບຜິດຊອບ. ໂດຍ. ບອກລາວແບບນີ້ເດີ ໃຫ້ລາວເຂົ້າໃຈ. ບິນອອກມາ ເອົາບິນມາໃຫ້ເຮົາເດີ ດຽວເຮົາຈ່າຍໃຫ້ ດຽວເຂົາເຈົ້າຈັ່ງມາແຈ້ງຊຸມອ້າຍອີກເທື່ອໜຶ່ງວ່າລະເທົ່າໃດເທົ່າໃດ. ໂດຍ. ເນາະ ບ່າວບຸນເນາະ. ແມ່ນໆ ມັນບໍ່ຮອດເດືອນດອກເຮືອນນະ. ເພາະວ່າອີກຢ່າງໄຟເຮົາກໍບໍ່ໄດ້ໃຊ້ຫຍັງ ເພາະມັນ ບໍ່ເປັນຫຍັງ ເດືອນບໍ່ຮອດເດືອນກໍ ແຕ່ວ່າເດືອນຂອງເດືອນທີ່ເຮົາເຮັດນັ້ນ ຖ້າເຮືອນແລ້ວກ່ອນກໍບໍ່ເປັນ ແຕ່ວ່າເອົາເດືອນໂຕທີ່ເຮົາເຮັດຫັ້ນເອົາມາໂລດບິນນະ. ໂດຍ. ແລ້ວຈັ່ງມາຈ່າຍ ແລ້ວເທົ່າໃດກໍຢ່າບອກ ແຕ່ວ່າຂໍເຫັນບິນເທົ່ານັ້ນແຫຼະເດີ. ໂດຍ. ຄັນເວົ້າວ່າ ຫ້ວຍ ລ້ານໜຶ່ງ 5-6 ແສນຊີ້ນະ ຂ້ອຍບໍ່ຈ່າຍເດ້ ຕ້ອງເອົາບິນມາໃຫ້ຂ້ອຍໄດ໋. ໂດຍ. ເຂົາບອກກ່ອນໄດ໋ ເວົ້າໃຫ້ລາວເຂົ້າໃຈແດ່ເດີ. ໂດຍ. ອັນນີ້ທາງພໍ່ລາວມາຖາມມື້ນີ້ບໍ່? ມື້ວານມື້ຊືນ ລາວຖາມຊື່. ເອົາ ບອກໃຫ້ລາວເຂົ້າໃຈແລ້ວລະເດີ. ໂດຍ. ເລື່ອງຢູ່ໃນລະຫວ່າງນີ້ ດຽວທາງຊິຈ່າຍເອງໝົດເລີຍ. ໂດຍ. ບໍ່ນາດອກ ເພາະວ່າຈັ່ງໃດເຮົາຕໍ່ນຳເພິ່ນຢູ່ແລ້ວນະ. ໂດຍ. ບໍ່ຢາກໃຫ້ນີ້ແຫຼະ. ເອົາ ກະດຽວຖາມກ່ອນເນາະ ເປັນຈັ່ງໃດຄືວ່າອັນ ທາງຍາດທາງພໍ່ບໍ່ ຫຼືທາງໃດເສຍນີ້ນະ? ຍາດທາງແມ່ບໍ່? ທາງພໍ່. ໂດຍ. ເປັນປ້າບໍ່? ແມ່ນ ບໍ່ແມ່ນ ເປັນນ້າສາວ. ນ້າສາວ. ບໍ່ ເປັນນ້າສາວ. ໂດຍ. ເປັນນ້ອງຂອງພໍ່. ໂດຍ. ນ້ອງແບບທາງພາສາລາວເທິງລະ ພາສາລາວກໍຄືຊິເວົ້າບໍ່ໄດ້ດອກ. ນ້ອງແບບໃດ? ນ້ອງ ນ້ອງແບບ ນ້າສາວ ແບບພໍ່ຂ້ອຍນີ້ກໍເປັນອ້າຍນ້ອງກັນກັບພໍ່ລາວ ລູກພີ່ລູກນ້ອງຫັ້ນນະ. ບໍ່ ໂດຍ ຊິເວົ້າກະລູກພີ່ລູກນ້ອງ ແຕ່ວ່າເປັນ ນີ້ຫຼານເນາະ. ແຕ່ເຈົ້ານັ້ນຍັງຊິເປັນຫຼານ. ແມ່ນ ເປັນຫຼານ ເນາະ. ໂດຍ. ເຮືອນລາວເສຍ ເຮືອນລາວຢູ່ໝ່ອງໃດອັນນັ້ນນະ? ຕິດ ເອົ້າ ບ່ອນເຮືອນອາຍະປອນຫັ້ນເດ້. ໂອ້ ເຮືອນອາຍະປອນ ປີນັ້ນອາຍະປອນເສຍ ຂ້າງເຮືອນນ້ອງໃດຫັ້ນບໍ່? ບໍ່ແມ່ນ ເຮືອນອາຍະປອນນັ້ນເລີຍ. ເຮືອນອາຍະປອນເດ້ ໝ່ອງເຮົາຍ່າງຂຶ້ນໄປ ເຮືອນອາຍະປອນນັ້ນເລີຍ. ໂອ້ ເຮືອນຫຼັງນັ້ນເລີຍ. ໂດຍ. ເອົ້າ ຕິດກົກຂາມບໍ່? ໂດຍ. ຂາມກາງບໍ່? ແມ່ນ. ອັນນີ້ລາວເສຍແບບກ່ຽວກັບໂລກໄພໄຂ້ເຈັບບໍ່ລະ? ແມ່ນ ເຈັບໃນທ້ອງ. ເປັນຫຍັງເປັນ ເຈັບໄຂ້ໄດ້ປ່ວຍເນາະ ແຕ່ເຫິງແລ້ວບໍ່? ຫາກະເຈັບສອງມື້ນີ້ ສາມມື້ນີ້ ໄປເລີຍ. ເອົ້າ ໄປເລີຍ. ເຈັບງ່າຍເສຍຫຼາຍໂລດເນາະ. ໄປໄວມາໄວເນາະ. ໄປຊັ້ນເນາະ. ໂດຍ ໂດຍ ໄປເດີຊັ້ນເດີ. ໂດຍ ສະບາຍດີ. ໄປວ່າກັນເນາະ ຫາເມນູໃໝ່ ສອງສາມມື້ນີ້ຕິດໄດ້ກິນຢູ່ ແຕ່ວ່າມື້ນີ້ບັນຍາກາດມັນບໍ່ໄດ້ແດ່ ເພາະວ່າມີຄົນລົ້ມຄົນຕາຍ. ເອົາ ເທົ່າກັບຕອນນີ້ກະເຮືອນນີ້ເຮົາຕ້ອງຍຸຕິກ່ອນແດ່ບັດນີ້ເນາະ. ໂດຍ ຊ່າງເຮັດ ຊ່າງເຮັດກະໄດ້. ໄດ້ບໍ່ຊະ? ຊ່າງວ່າແນວໃດ ຊ່າງວ່າ? ຊ່າງນະ ລາວວ່າຊຸມເຈົ້ານະຄະລຳ ລາວເລີຍບໍ່ມາ. ກະຄະລຳແຫຼະ ເພາະວ່າ ຄະລຳກະແມ່ນຢູ່ ຄະລຳຢູ່. ມີແຕ່ວ່າລາວເພິ່ນປົງມື້ໃດຊະ? ມື້ອື່ນບໍ່? ມື້ອື່ນແຫຼະເຂົາປົງ. ປົງມື້ອື່ນກະແມ່ນມື້ຮືເນາະ. ໂດຍ ມື້ຮືຊ່າງມາດຳເນີນການຕໍ່. ໂດຍ ແບບເຮັດແຕ່ຕອນນີ້ ມື້ອື່ນເຮັດຕອນນີ້ ຄືຕອກຮີບລາວຫັ້ນ ເຮົາຕອກເຮືອນເຮົາ ແບບຄ້າຍໆຄືຕອກຮີບລາວ. ຄືຕອກຮີບທາງນັ້ນເທົ່າກັບຕອກຮີບທາງນີ້. ແມ່ນ ມັນຄືກັນແຫຼະ ແບບດຽວກັນເນາະ ມັນຄະລຳແບບນັ້ນ. ມີແຕ່ວ່າປົງແລ້ວກໍມື້ຮືໃຫ້ຊ່າງເພິ່ນມາດຳເນີນການຕໍ່ເນາະ. ໂດຍ ນີ້ກໍຖືວ່າໂອເຄແລ້ວນີ້ກະ ໂອ້ຍເນາະ ຂຶ້ນຮູບຂຶ້ນຮ່າງນີ້ ຂຶ້ນໄປເຫັນເປັນໄດ້ເຈືອງຄັກຢູ່ບໍ່? ດີໃຈແຮງ. ເນາະ ອັນນີ້ບໍ່ແມ່ນເວົ້າໄດ໋ ເຮືອນຫຼັງນີ້ນີ້ໃຜກໍຊົມໄດ໋. ໂດຍ ເປັນໜຶ່ງດຽວທີ່ເຂດເຊໂປນເມືອງນອງນີ້ ທີ່ຊຸມອ້າຍເຮັດໃຫ້ນີ້ນະ. ໂດຍ ມັນເປັນຊົງຈັ່ງຊີ້ ແລ້ວກໍບໍ່ໃຫຍ່ບໍ່ເກີນ ພໍດີພໍງາມຫັ້ນນະ. ໂດຍ ແຕ່ວ່າສຸດລະລະ. ນອນກໍຄິດແຮງ ຄິດວ່າ ຄິດວ່າຝັນບໍ່? ໂດຍ. ຄິດວ່າບໍ່ແມ່ນຄວາມຈິງບໍ່? ໂດຍ. ມັນເປັນແນວໃດເກາະ? ແບບນອນມາມັນຄືຝັນແບບນັ້ນ. ຄືຝັນເຫັນເຮືອນ ຄ້າຍແບບຄືຍັງບໍ່ແມ່ນ ມັນແມ່ນແທ້ບໍ່ ປະມານນີ້ນະ ນີ້ເນາະ. ໂດຍ. ແບບວ່າຍັງຖາມຕົວເອງຢູ່ນະເນາະ. ໂດຍ. ມັນເປັນໄປໄດ້ບໍ່ ປະມານນີ້ ອັນນີ້ເນາະ. ໂດຍ. ກໍຄິດແບບ ໂອ້ຍ ຄັນຫາເອງເງິນກໍຄົງຊິຄືບໍ່ໄດ້ຊ່ຳນີ້ດອກ ປະມານຫຼັງນີ້ກໍດີໃຈແຮງແລ້ວ. ມັນເຮືອນຫັ້ນບໍ່? ໂດຍ ເຮືອນ. ຄິດວ່າໄດ້ຊ່ຳໝ່ອງຢູ່ອັນຫຼັງກະຕູບນີ້ກໍຖືວ່າສຸດແລ້ວເນາະ. ໂດຍ. ສຳລັບເຈົ້າຄິດອັນນີ້ເນາະ. ໂດຍ. ແຕ່ວ່າພໍມາຄິດເບິ່ງແລ້ວນີ້ ມັນແຕກຕ່າງກັນຫຼາຍກັບໂຕນີ້ເນາະ. ໂດຍ. ພໍ່ກໍມາແຕ່ມື້ວານມື້ຊືນນີ້ໄປຫຼິ້ນເຮືອນພໍ່ ກໍພໍ່ວ່າດີໃຈແຮງ ດີໃຈນຳລູກແລ້ວ. ໄດ້ເຮືອນໄດ້ຊານ ຜູ້ໃຫຍ່ໃຈບຸນຊົດຊ່ອຍແລ້ວ. ພໍ່ກັບແມ່ກໍຊິໄດ້ເປັນຫ່ວງ ບໍ່ໄດ້ເປັນຫ່ວງເປັນໃຍແນ່ເນາະ. ໂດຍ. ລູກເຕົ້າໄດ້. ໂດຍ. ແລ້ວກໍດີໃຈນຳ. ມື້ວານນີ້ໄປຫຼິ້ນເຮືອນພໍ່ ພໍ່ກໍບອກວ່າໃຫ້ເປັນຄົນດີ ມີເຮືອນມີຊານແລ້ວ ຜູ້ໃດມາ ທີມງານທີ່ຊົດຊ່ອຍ ແລ້ວກະຜູ້ໃຫຍ່ໃຈບຸນເຫັນມາກະເອີ້ນກິນເຂົ້າກິນນ້ຳແລ້ວ. ແມ່ນນະ. ຫາເດີ. ໂດຍ ໄປເນາະ. ເອົາ ອັນນີ້ເນາະ ກະຄືອ້າຍເວົ້າ ຄືອ້າຍວ່າ. ໂດຍ. ທຸກຄຳທີ່ອ້າຍເຂົ້າມານີ້ ບໍ່ແມ່ນເວົ້າໄດ໋ ອ້າຍຄືໃຫ້ຄຳແນະນຳເບິດ ແຕ່ແນວດີໆໄດ໋. ໂດຍ. ບໍ່ແມ່ນວ່າອ້າຍເຂົ້າມາ ເຈົ້າຕ້ອງເຮັດແນວນີ້ ຖ້າບໍ່ເຮັດນີ້ບໍ່ໄດ້ເດ້ ອ້າຍກໍບໍ່ໄດ້ເຄີຍເວົ້າໄດ໋. ໂດຍ. ມີແຕ່ວ່າອ້າຍໃຫ້ຄຳແນະນຳວ່າເຈົ້າຊິເຮັດຫຼືບໍ່ເຮັດກໍແລ້ວແຕ່. ໂດຍ. ອັນໃດມັນດີມັນງາມເຈົ້າກໍເຮັດ ຄືອ້າຍໃຫ້ຄຳແນະນຳ ແລ້ວເຈົ້າຄິດວ່າໂອເຄ. ໂດຍ. ຄືວຽກງານນີ້ກັບຊ່າງນີ້ຄືກັນນີ້ ອ້າຍບອກວ່າ ມັນດີບໍ່ສຳລັບເຈົ້າຊະ? ໂດຍ ດີ. ມັນດີສຳລັບເຈົ້າ ອ້າຍກໍໃຫ້ຄຳແນະນຳ ຖ້າວ່າມັນບໍ່ດີ ໃຜຊິໄປບອກແມ່ນບໍ່ລະ? ອ້າຍກໍບໍ່ຢາກໃຫ້ເຮັດດອກ. ໂດຍ. ອັນນີ້ມັນດີໄດ໋ ຄືວ່າ. ໂດຍ. ຕ່າງໃສ່ເຮົາຮຽນຮູ້ ແລ້ວກໍມັນຝຶກຝົນນຳເຮົາເນາະ. ໂດຍ. ໂອກາດມັນບໍ່ໄດ້ມີງ່າຍໆແບບຊີ້ນະ. ໂດຍ. ອັນນັ້ນອ້າຍກໍໄດ້ໃຫ້ຄຳແນະນຳແນວດີໆ. ໂດຍ. ບຸນງາມຄວາມດີນະ ໃຫ້ຈົດຈຳໄວ້ ຖືໄວ້. ໂດຍ. ຕອນນີ້ຫ້າມປ່ອຍເນາະ. ໂດຍ. ນີ້ແຫຼະ ເຮົາຮູ້ຈັກຄິດ ເຮົາຮູ້ຈັກຖືໄວ້ເນາະ ອັນໃດມັນດີມັນງາມ. ໂດຍ. ໃຫ້ກັນນີ້ແຫຼະ ຄ່ຳມືດກະຈັ່ງຊີ້ແຫຼະ ກໍຈັ່ງມາເບິ່ງມາຄຸຍມາເວົ້ານຳກັນແບບນີ້ເນາະ. ໂດຍ. ເປັນຫຍັງຕ້ອງມານັ່ງເບິ່ງມາຄຸຍ ທັງທີ່ຄ່ຳມືດເດ້ ອ້າຍຕ້ອງໄປເຂົ້າຫ້ອງໄປນອນກໍໄດ້. ໂດຍ. ແຕ່ວ່າເປັນຫຍັງອ້າຍບໍ່ເລືອກ? ໂດຍ. ອ້າຍຍັງມາເລືອກມາພູດມາຄຸຍ ໃຫ້ຄຳແນະນຳນຳ ແລ້ວກໍເວົ້າປຶກສາຫາລືນຳກັນເນາະ. ໂດຍ. ບ້ານເຮືອນຊານ ເໝືອນວ່າ ເອົ້າ ຊ່າງເມືອປັບນີ້ ອ້າຍກໍມາບໍ່ເຫັນຊ່າງ ອ້າຍກໍຊິເມືອປັບເລີຍ. ໂດຍ. ອ້າຍບໍ່ເຮັດຈັ່ງຊັ້ນ. ໂດຍ. ຄືອ້າຍຢາກຍຶດໝັ້ນໃຫ້ເຈົ້ານີ້ ໃຫ້ສ້າງພື້ນຖານ. ໂດຍ. ອະນາຄົດນີ້ສ້າງບ້ານເຮືອນຊານແລ້ວນີ້ ເອົ້າ ເຈົ້າຢາກເຮັດຫຍັງອາຊີບ? ຢາກເຮັດ ຄິດວ່າ ເອົ້າ ບ້ານເຮືອນຊານແລ້ວນີ້ ຖ້າສົມມຸດວ່າມີຜູ້ໃຫຍ່ເພິ່ນຝາກໃຫ້ມາຖາມນີ້ວ່າ ຖ້າບ້ານເຮືອນຊານແລ້ວແນວນີ້ ຖາມໝໍເຈືອງເບິ່ງລູກ ວ່າບັກຫຼ້າເພິ່ນຢາກເຮັດຫຍັງ ສ້າງອາຊີບ. ໂດຍ. ໃນຄອບໃນຄົວ ເຈົ້າຄິດວ່າເຈົ້າຊິສ້າງພື້ນຖານຫຍັງ? ເອົ້າ ເຖິງຈະບໍ່ຍາວນານ ແຕ່ວ່າຂໍໃຫ້ຄິດວ່າ ເອົ້າ ຕ້ອງມີຢ່າງໃດຢ່າງໜຶ່ງໃນຄອບໃນຄົວນີ້ ເຮົາຕ້ອງມີແນວເຮັດ. ໂດຍ. ຊິປະມານນີ້ລະ ເຈົ້າຄິດວ່າໜຶ່ງມານີ້ ເຈົ້າຄິດວາງແຜນໄວ້ນີ້ ເຈົ້າວ່າຊິມີ ເອົ້າ? ກະຄິດແບບຢາກເຮັດ ຢາກມີ ຢາກຮັ່ງຫັ້ນແຫຼະ. ຢາກຮັ່ງນີ້ເຮົາຕ້ອງເຮັດກ່ອນໃດ໋. ໂດຍ. ເຮົາຕ້ອງບໍ່ຂ້າມໂຕນີ້ເດ້ ເຮົາຕ້ອງຂ້າມຕອນສ້າງກ່ອນ. ໂດຍ. ຄິດວ່າເຮົາຊິສ້າງຫຍັງ? ເອົ້າ ຄິດວ່າເຮົາເຮັດນີ້ໄດ້ໃນ ເຮົາໄດ້ລະດັບນີ້ແລ້ວນີ້ ເອົ້າ ເຮົາຢາກເຮັດໂຕນີ້. ໂດຍ. ເພື່ອອະນາຄົດລູກເຕົ້າເຮົາ ເຖິງເຮົາຊິບໍ່ໄດ້ຂາຍບໍ່ໄດ້ ເຮົາພໍຢູ່ພໍກິນກໍເອົາ ຈັ່ງຊີ້ນະ. ໃຫ້ເຈົ້າຄິດ. ໂດຍ. ເຈົ້າຊິເລືອກເອົາຫຍັງ? ເຈົ້າຊິເຮັດ ເຈົ້າຊິປູກຊິສ້າງຫຍັງ? ເອົາ ບໍ່ເຊີງຖາມເບິ່ງກ່ອນ ເອົາ. ເນາະ. ໂດຍ. ມັນຕ້ອງມີນະຫຼາຍ. ໂດຍ. ບາງຄອບຄົວໄດ້ເຮືອນຊານລານແປ້ນ ຜູ້ໃຫຍ່ເພິ່ນສ້າງໃຫ້ແລ້ວ ບໍ່ຢາກເຮັດບໍ່ຢາກສ້າງ ຄ່ຳມາມີແຕ່ນອນມີແຕ່ກິນ. ໂດຍ. ຜົນສຸດທ້າຍກໍຄືເກົ່າ. ໂດຍ. ເຖິງຊິເຮືອນຊານຫຼັງໃຫຍ່ສ່ຳໃດກໍຄືເກົ່າ. ໂດຍ. ເອົ້າ ຂ້ອຍມີເຮືອນໃຫຍ່ຫຼັງງາມສຳບາຍແລ້ວ ຂ້ອຍສຳບາຍ ຂ້ອຍບໍ່ຕ້ອງເຮັດຫຍັງແລ້ວ. ໂດຍ. ລູກເມຍບໍ່ຕ້ອງກິນຫຍັງ ກູນອນ ໂດຍ. ກິນເກືອປາແດກແປ້ງນົວໄປກໍພໍ. ໂອ້ ບໍ່ໄດ້ ໄປຄິດວ່າຊັ້ນນະເນາະ. ໄດ້ເຮືອນໄດ້ຊານກໍສູ້ງານຕໍ່. ເຮົາໄດ້ລະດັບນີ້ແລ້ວນີ້ ໂດຍ ໃຫ້ໄດ້ ເຮົາຕ້ອງເອົາໃຫ້ມັນໜັກກວ່າເກົ່າອີກ. ໂດຍ. ວຽກງານນະ. ໂດຍ. ໃຫ້ເຈົ້າສ້າງພື້ນຖານໄວ້ ຄືອ້າຍເວົ້າຫັ້ນແຫຼະ. ໂດຍ. ເປັນຫຍັງຈັ່ງເວົ້າວ່າພື້ນຖານ? ຕ້ອງເຂົ້າໃຈວ່າຄຳພື້ນຖານຄື ຖ້າເຮົາມີພື້ນຖານແລ້ວນີ້ ມັນກໍງ່າຍ. ໂດຍ. ໄປໃສມາໃສນີ້ ເຮົາບໍ່ຕ້ອງລະແວງ. ໂດຍ. ເຮົາຈະໄປເຮັດວຽກຢູ່ຕ່າງແຂວງ ຈະໄປໃສມາໃສ ຢູ່ເຮືອນຊານເຮົາມີຢູ່ມີກິນແລ້ວ ເຮົາສ້າງພື້ນຖານໄວ້ເດ້. ໂດຍ. ລູກເມຍເຮົາກໍສະດວກສະບາຍ. ໂດຍ. ໄປຢາກຫາຢູ່ຫາກິນ. ເພາະສະນັ້ນ ອັນແລກ ອັນຈະບອກວ່າ ຖ້າເຮົາວັນເວລາໂອກາດດີ ໆ ໂດຍ. ຈັບເອົາໂລດ. ໂດຍ. ສ້າງພື້ນຖານໄວ້ ຖ້າພື້ນຖານເຮົາແຂງແຮງໝັ້ນຄົງນີ້ ສຳບາຍບາດນີ້. ໂດຍ. ຊິປູກຜັກ ຫຼືວ່າເຮັດອາຊີບອະໄລກໍແລ້ວແຕ່ ໂດຍ ທີ່ຄວາມຄິດທີ່ເຮົາຢາກມີຫັ້ນລະ. ໂດຍ. ໂຕນີ້ແຫຼະ ເຮົາຍຶດເອົາໂລດ ຄຳໃດຄຳໜຶ່ງມາ ແລ້ວເຮົາຍຶດຖື ເຮົາລອງເບິ່ງ ຖ້າເຮົາບໍ່ສຳເລັດ ເຮົາກໍບໍ່ເອົາ ເອົາລອງເຮັດໃໝ່ອີກ ເອົາເຮັດໄປເລື້ອຍໆຫັ້ນນະ ຈົນ ໂດຍ. ເອົາງ່າຍໆຊະວ່າ ອາຊີບທີ່ເຮົາຖະໜັດນີ້ ເຮົາເອົາໂຕນັ້ນເລີຍ ຖ້າໂຕໃດບໍ່ໂອເຄ ເຮົາກໍບໍ່ເອົາ ຈັ່ງຊີ້ນະ. ໂດຍ. ບໍ່ຊຽງກໍ ອ້າຍກໍຊິເປັນຄົນແບບນັ້ນ. ໂດຍ. ນັ້ນແຫຼະ ຄືກັນຈັ່ງຊີ້ເດ້ນີ້ ອ້າຍ ເປັນຫຍັງອ້າຍຈັ່ງວ່າ ເນັ້ນຄຸນນະພາບນີ້ ບ້ານເຮືອນຊານເຈົ້ານີ້ ເລື່ອງໄມ້ເລື່ອງຕອກ ເລື່ອງໃຫ້ຄຳແນະນຳທາງຊ່າງນີ້. ໂດຍ. ອ້າຍຕ້ອງຄຸມ ອ້າຍຕ້ອງເບິ່ງຫຼາຍໆ ບໍ່ແມ່ນວ່າເດ້ ຖ້າອ້າຍບອກຊ່າງທີດຽວປັບນີ້ ເພິ່ນກໍບໍ່ເຂົ້າໃຈອີກນີ້. ໂດຍ. ຊ່າງເພິ່ນກໍຕ້ອງຖາມອ້າຍອີກວ່າ ອັນແນວໃດ ໄປຊົງແບບໃດ ເພິ່ນກໍຕ້ອງຖາມອີກ. ໂດຍ. ບໍ່ແມ່ນວ່າບອກຊ່າງເພິ່ນທີດຽວປັບນີ້ ເພິ່ນຊິເຂົ້າໃຈ ຊ່າງເພິ່ນຊິຮຽນມາຮອດຢູ່ໃສກໍແລ້ວແຕ່ ສຸດທ້າຍເພິ່ນກໍຕ້ອງຖາມເຮົາອີກ. ໂດຍ. ອັນນີ້ເຮົາ ແຕ່ວ່າເຮົາໃສ່ໃຈນີ້ ຄືເຮົາຕ້ອງຄອຍເບິ່ງຄອຍແຍງ ຂັ້ນຕອນນີ້ຈົບໄປແລ້ວ ເອົາ ໂອເຄ ເຮົາປ່ອຍວາງເລີຍໂຕນີ້. ໂດຍ. ຂັ້ນຕອນເທພື້ນໂຕນີ້ຈົບແລ້ວ ມາຂັ້ນຕອນທີສອງ ໂຕນີ້ນະ ເຮົາຕ້ອງມາເກັບກຳ ເອົາ ຂັ້ນຕອນໂຕນີ້ຄິດໜັກແລ້ວ ບາດນີ້ເຮົາຕ້ອງໃສ່ໃຈ. ອ້າຍຕື່ນເຊົ້າຊຸມື້ໃດ໋ ຕັ້ງແຕ່ ໂດຍ ເລີ່ມມານີ້. ໂດຍ. ຕັ້ງແຕ່ 6 ໂມງ 7 ໂມງ ເພື່ອມາເບິ່ງໜ້າວຽກໂຕນີ້ນີ້. ໂດຍ. ແມ່ນເວົ້າຫຼາຍ ບາງເທື່ອອ້າຍຈົນຊິລົ້ມເດ້ ເມືອຫ້ອງນີ້ນອນນີ້ປານຄ້ອນທຸບເລີຍນະ. ໂດຍ. ເພາະຕື່ນເຊົ້າຫຼາຍກໍເມື່ອຍເນາະ ເຈົ້າກໍເຂົ້າໃຈຢູ່ແລ້ວ. ແຕ່ວ່າເປັນຫຍັງ ກໍບໍ່ເປັນຫຍັງ ຄືເຮົາເຕັມທີ່ກັບໂຕນີ້. ໂດຍ. ເພື່ອຢາກໃຫ້ງານນີ້ອອກມາດີ. ໂດຍ. ແລະ ອ້າຍຈຶ່ງໄດ້ບອກວ່າໃຫ້ເຈົ້ານະຕັ້ງມົກຕັ້ງໃຈ. ໂດຍ. ໃຫ້ຍຶດໝັ້ນໃນຕົວເອງໃຫ້ດີໆເນາະ. ໂດຍ. ສ່ວນໜ້ອຍແລ້ວອ້າຍຊິໃຫ້ຄຳແນະນຳຄົນ ແຕ່ວ່າກໍສ່ວນຫຼາຍກໍບອກຢູ່ ແຕ່ວ່າເຂົາເຈົ້າບໍ່ຄ່ອຍໃສ່ໃຈ ແຕ່ວ່າ ໂດຍ ຊິໃຫ້ຄຳແນະນຳເບິດຫັ້ນແຫຼະ ຢູ່ທີ່ວ່າໃຜຊິເກັບມາໃສ່ໃຈບໍ່ ແຄ່ນັ້ນແຫຼະ. ໂດຍ. ຄືໜຶ່ງມານີ້ຄືຄວາມໃສ່ໃຈ ຖ້າເຮົາມີວຽກແລ້ວເຮົາເອົາໃຈນີ້ໄປໃສ່ໃຈທີ່ວຽກນະ ຜົນງານມັນຊິອອກມາງາມ. ໂດຍ. ອັນນັ້ນແຫຼະ ເປັນຫຍັງຈັ່ງວ່າຈັ່ງຊັ້ນ ຖ້າຄົນບໍ່ໃສ່ໃຈນີ້ມັນບໍ່ງາມດອກ. ໂດຍ. ຄິດຫຼິ້ນໆຫົວນີ້ຈັ່ງໃດງານນີ້ກໍບໍ່ອອກມາງາມ. ອັນນີ້ເຮົາໃສ່ໃຈ ເວົ້າກັບຊ່າງກໍເວົ້າກັບມ່ວນ ເວົ້າໃສ່ໃຈກັບຜູ້ຄົນມາກມາຍ. ໂດຍ. ຜູ້ເບິ່ງຜູ້ຟັງເພິ່ນກໍຍິນດີນຳ ແມ່ນບໍ່ລະລະ? ໂດຍ. ອັນນີ້ນະ ງານມັນກໍໄດ້ອອກມາງາມ ກໍສົມບູນ. ໂດຍ. ມັນຄືຍ່າງມາປັບ ໂອ້ຍ ຊ່າງນີ້ເປັນຫຍັງ ອັນນີ້ຄືເຮັດຊ່າງບໍ່ງາມແທ້. ແຄ່ເພິ່ນໄດ້ຍິນ ແຄ່ເຮົາເວົ້າແບບຊີ້ນີ້ ເພິ່ນບໍ່ຢາກເຮັດໃຫ້ໄດ້ໃດ໋ເອີຍ. ໂດຍ. ງານນີ້ບ້ຽວນີ້ ບ້ຽວຍ້ອນໃຜ? ບ້ຽວຍ້ອນເຮົານີ້ແຫຼະ ເຮົາເວົ້າໃຫ້ເພິ່ນບໍ່ມ່ວນ. ໂດຍ. ແມ່ນບໍ່ລະ? ແມ່ນ. ເຮົາຕ້ອງເວົ້າວ່າ ເອົາ ຊ່າງ ເຮົາຕ້ອງເອົາ ໜຶ່ງມານີ້ ເຮົາຕ້ອງເອົາຄວາມໃສ່ໃຈ. ໂດຍ. ຕ່າງຄົນຕ່າງໜ້າງານ ຕ້ອງ ໂດຍ ຕ່າງຄົນຕ່າງຕົງໄປຕົງມານະ ເພາະສະນັ້ນວຽກງານມັນຈັ່ງຊິງາມ ຈັ່ງສະໝ່ຳສະເໝີເນາະ. ໂດຍ. ເອົາ ຫັ້ນແຫຼະ ນີ້ກໍຖືວ່າສຸດຍອດໄດ້ລະ ພີ່ນ້ອງເອີຍເນາະ. ໂດຍ. ປາດໂທ້ ມື້ນີ້ໄດ້ເຮັດກັບຊ່າງໝົດມື້ເລີຍມື້ນີ້ ເຕັມທີ່ເນາະ. ໂດຍ. ຂຶ້ນເທິງອີກ. ນັ້ນແຫຼະ ແບກໄມ້ແບກຫຍັງ ເຮົາກໍຕອກແຫຼະ ບໍ່ເປັນກໍຕອກ. ໃຫ້ເຮົາເຮັດ. ໂດຍ. ແລະ ຄືອ້າຍເວົ້ານະ ຖືໂອກາດສຶກສາ. ໂດຍ. ຖືວ່າຮຽນ ຮຽນຮູ້ໄປເລື້ອຍ ໆ. ໂດຍ. ເຮັດຜິດເຮັດຖືກບໍ່ເປັນຫຍັງດອກເນາະ. ໂດຍ. ເຮົາຕ່າງເຮົາຮຽນຮູ້ໃໝ່. ໂດຍ. ນະ ພີ່ນ້ອງເອີຍ ຈົບໄປລະດັບນີ້ກໍຮຽນໄປ ອັນໃດເຮົາບໍ່ຂ້ອງໃຈເຮົາກໍຖາມຊ່າງໄປເນາະ. ໂດຍ. ເອົາ ເອົາລະ ຖືວ່າມື້ນີ້ເຮົາພູດຄຸຍນຳກັນສ່ຳນີ້ກ່ອນເນາະ ມື້ອື່ນ ໂດຍ ຈັ່ງຊິມາອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເນາະ. ໂດຍ. ຄັນວ່າໄດ້ໄປສົ່ງທາງອັນນ້າສາວກໍແມ່ນໄປແຕ່ເຊົ້າແລ້ວມື້ນີ້ເນາະ. ໂດຍ. 7-8 ໂມງເນາະ. ໂດຍ. ປະມານ 9 ໂມງສ່ຳນັ້ນແຫຼະ. ໂດຍ. 8 ໂມງ ແຕ່ວ່າຍັງໄປຂຸດຂຸມ. 9 ໂມງ 10 ໂມງເນາະ. ໂດຍ 9 ໂມງ 10 ໂມງ. ໂອເຄ ໂອເຄ ເອົາ ຊັ້ນເນາະ ອ້າຍບໍ່ໄດ້ຊື້ຫຍັງມາໄດ໋ເດີ. ໂດຍ ບໍ່ເປັນຫຍັງ. ໄປ ຊັ້ນກໍມີແຕ່ວ່າເບິ່ງກັນໄດ້ເດີ. ໂດຍ. ຄອບຄົວຊຸມເຈົ້າເນາະ. ໂດຍ. ໝ່ອງຢູ່ມັນຍັງນອກຢູ່ຊ້ຳ. ໂດຍ. ໄຟພື້ນນີ້ເປີດໃຫ້ມັນຮຸ່ງສະຫວ່າງສະຫວ່າງ ເຂົ້າຫຼັບເຂົ້ານອນ ລັອກກຸນດອກກຸນແຈໄວ້ຈັບດີເນາະ. ໂດຍ. ໄປ ຢູ່ດີມີແຮງເດີຫຼານເດີ. ສະບາຍດີ. ໂອເຄ ເອົາ ຫັນມາທາງນີ້ກ່ອນບາດນີ້ເນາະ. ໂອ້ຍ ເອົາ ໄປກ່ອນເດີ ທາງນີ້ເດີ. ໂດຍ ສະບາຍດີ. ເອົາ ເບິ່ງແຍງກັນເດີຫຼານເດີ. ໂດຍ. ນັ້ນແຫຼະ ໄດ້ມັນ ຄືອ້າຍເວົ້າຫັ້ນແຫຼະເນາະ ຖ້າຕ່າງຄົນຕ່າງບໍ່ໃສ່ໃຈກັນນີ້ ຈັ່ງໃດມັນກະບໍ່ແລ້ວໄດ໋ເນາະ. ໂດຍ. ແລ້ວກະມັນກະຊິຜິດກັນເນາະ ເພາະສະນັ້ນກະເອົາ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະ. ເຮົາເຫັນໄດ້ສຳລັບນີ້ນະກະ ໂອ້ຍ ງາມແຫຼະນີ້ກະ. ໂດຍ. ຄັກແລ້ວ. ໄປ ຫັ້ນແຫຼະເນາະ. ໂດຍ. ວ່າກັນພີ່ນ້ອງເອີຍ ເດີນທາງກ່ອນບາດນີ້ ຄ່ຳມືດແລ້ວເນາະ ເຂົ້າຖ້ຳເຂົ້າຮູກ່ອນ. ດຽວໃຫ້ທາງນ້ອງໆເພິ່ນກໍອາບນ້ຳອາບໃນ ເຮົາກໍຊິໄປຫາກິນເຂົ້າກິນນ້ຳເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ຈັ່ງມາວ່າກັນໃໝ່ເນາະ. ບາຍບາຍພີ່ນ້ອງເອີຍ ສະບາຍດີ.